ໃຫ້ຊື່ເລື່ອງມາວ່າ ຂາຍໜ້າ. ຂາຍໜ້າ. ມື້ໜຶ່ງ ສາວຫວຽດນາມສົມມຸດ ໄອ້ບ່າວມາຫຼິ້ນນຳ ກໍນັ່ງລົມແບບບ່າວສາວ ບໍ່ຢາກໃຫ້ໃຜມາລົບກວນ. ລົມໄປລົມມາ ດື່ມນ້ຳຫຼາຍ ຍຶງທ້ອງຊະແລ້ວ ທາງຜູ້ສາວນີ້ກໍໄດ້ບິດຂ້າງບິດແອວຢູ່ ຢາກປ່ອຍອອກຈັ່ງໃດກໍປ່ອຍບໍ່ໄດ້ ເຜີຍລົມນີ້ກໍ ບັງເອີນມີນ້ອງຊາຍແລ່ນມາກວນໜ້ອຍໜຶ່ງ ເປັນໂອກາດດີ. ພໍເດັກນ້ອຍແລ່ນກາຍມາປັບໆໆໆ ຫວຽງນີ້ກໍເຜີຍລົມອອກທັນທີໂລດ ປຶດ ບາດດຽວ ປູ້ ບໍ່ທຳມະດາ ກິ່ນກໍໄດ້ ເພາະວ່າຍຶງທ້ອງ. ໄອ້ບ່າວບໍ່ເຂົ້າໃຈ ເຫັນເດັກນ້ອຍແລ່ນມາແລ້ວມີກິ່ນບໍ່ດີ ເລີຍເວົ້າກັນວ່າ ໂອ້ ໝໍນ້ອຍນີ້ ຜູ້ໃຫຍ່ຢູ່ນີ້ກໍມາຕົດໃສ່ກັນ ເອົາເງິນນີ້ໄປຊື້ຂະໜົມ. ຢາກໃຫ້ເດັກນ້ອຍນີ້ ເວົ້າແລ້ວກໍທ້າວນ້ອຍຈັບເງິນໄດ້ກໍແລ່ນໜີ. ເບິດຊະດຽວ ມັນແລ່ນກັບມາອີກ ບັກນ້ອຍນີ້ກໍໄດ້ ແລ່ນແຕັບໆໆໆມາ. ໄອ້ບ່າວຫຼຽວເຫັນບໍ່ທັນໄດ້ເວົ້າຫຍັງ ບັກນ້ອຍນີ້ເວົ້າໄປວ່າ ເອື້ອຍໆ ເອົາເງິນໃຫ້ເຮົາອີກແດ່ແມ ອັນ ເຈົ້າຄືບໍ່ຕົດອີກ ເຮົາຄ່ອຍໄດ້ເງິນຕື່ມ.